ສະບາຍດີທຸກຄົນເນາະ, ມື້ນີ້ຈະມາແນະນຳເນາະ ກ່ຽວກັບເນາະ ການເທຣດເນາະ, ເທຣດມີກຳໄລເນາະ ແນ່ນອນເນາະ ຖ້າເຈົ້າເນາະ ປະຕິບັດໄດ້ເນາະ ດັ່ງຂໍ້ເນາະ ຕໍ່ໄປນີ້ເນາະ ປະມານ ມີຢູ່ປະມານເນາະ ສາມສີ່ຂໍ້ເນາະ, ຖ້າເຮັດໄດ້ຖືວ່າເທຣດນີ້ມີກຳໄລແນ່ນອນເນາະ. ເອົາ ມາເບິ່ງຂໍ້ທີໜຶ່ງເນາະ, ມາເບິ່ງຂໍ້ທີໜຶ່ງ ຮຽນຮູ້ເນາະ ເມັດສີເນາະ ໃນຕະຫຼາດເນາະ ກໍຄື last result ເນາະ. ການເທຣດນີ້ເນາະ ຖ້າໃຜທີ່ວິເຄາະເນາະ ແທ່ງທຽນບໍ່ເກັ່ງເນາະ ວິເຄາະແນວໂນ້ມຂອງຕະຫຼາດບໍ່ເປັນເນາະ ກໍສາມາດເທຣດຕາມເນາະ ເມັດສີໄດ້ເລີຍເນາະ ເພາະວ່າມັນຈະເທຣດງ່າຍເນາະ. ຕະຫຼາດ 30 ວິນີ້ ສ່ວນຫຼາຍເນາະ ການສັງເກດແມ່ນຈະໄປຕາມເມັດສີຫຼາຍເນາະ. ຂໍ້ທີສອງເນາະ ເຈາະຕະຫຼາດເຂົ້າເນາະ ເທຣດເນາະ. ການທີ່ເຮົາຈະເທຣດເນາະ ເຮົາຕ້ອງໄດ້ເລືອກຕະຫຼາດເນາະ ທີ່ວ່າງາມ ແລະ ຈະເປັນໄປໄດ້ເນາະ ເຮົາເຂົ້າເທຣດນີ້ ມີອັດຕາເນາະ ວິນເນາະ ຫຼາຍກວ່າລອສເນາະ ເຮົາຈຶ່ງເຂົ້າເທຣດເນາະ. ຂໍ້ທີສາມເນາະ ກະຍັງຂາດບໍ່ໄດ້ໄປເລື່ອງຂອງການເນາະ ບໍລິຫານທຶນເນາະ. ການບໍລິຫານເງິນນີ້ເປັນສິ່ງທີ່ສຳຄັນເນາະ. ເຈົ້າມີງົບຢູ່ 10 ຫຼຽນເນາະ ເຈົ້າຕ້ອງໃຫ້ໂອກາດເຈົ້າຈັກສາມເທື່ອເນາະ ເພື່ອຈະສ້າງກຳໄລເນາະ. ຖ້າໃຫ້ໂອກາດພຽງຄັ້ງດຽວກໍຖືວ່າ ຖ້າບໍ່ໄດ້ກໍຖືວ່າຈົບເລີຍ ເພາະວ່າການເທຣດນີ້ມັນສຳຄັນຄືການບໍລິຫານທຶນເນາະ. ຂໍ້ທີໜຶ່ງເນາະ ຮຽນຮູ້ເມັດສີເນາະ ຕະຫຼາດນີ້ ເມັດສີນີ້ເປັນແນວໃດເນາະທຸກຄົນເນາະ. ຈະມາອະທິບາຍເນາະ ແລ້ວກໍຈະມາແຕ້ມເນາະ ເມັດສີໃນຕະຫຼາດເນາະ ໃຫ້ທຸກຄົນເນາະ ເຂົ້າໃຈໄປນຳກັນເລີຍເນາະ. ເມັດສີເນາະ ຫຼືວ່າ last result ເນາະ ອາດຈະມາແຕ້ມໃຫ້ເບິ່ງເລີຍເນາະ. ຢູ່ໃນ FT Trading ເນາະ ຈະມີເມັດສີເນາະ ຫຼືວ່າ last result ເນາະ ໃຫ້ເຮົາເນາະ ສັງເກດໄດ້ເນາະ ໂດຍທີ່ບໍ່ວິເຄາະແທ່ງທຽນເນາະ ກໍໄດ້ເຊັ່ນກັນເນາະ, ເທຣດກໍມີອັດຕາຊະນະສູງເຊັ່ນກັນເນາະ. ເມັດສີເນາະ ໃຫ້ເຮົາໂຟກັສທີ່ແຖວທີໜຶ່ງເນາະ, ແຖວທີໜຶ່ງ ແຖວທີໜຶ່ງ ແລະ ແຖວທີສາມເນາະ, ແຖວທີສາມເນາະ. ໃຫ້ເຮົາໂຟກັສທີ່ສອງແຖວນີ້ເນາະ ເພາະວ່າເປັນແຖວທີ່ເຮົາເນາະ ອອກອໍເດີໄປແລ້ວເນາະ, ລຸ້ນຮັບຜົນວ່າຈະປິດຊື້ເນາະ ຫຼືຈະປິດຂາຍເນາະ. ໃຫ້ເຮົາໂຟກັສທີ່ແຖວໜຶ່ງ ແລະ ແຖວສາມເນາະ. ສ່ວນຮູບແບບເນາະ ຂອງເມັດສີນີ້ກະຈະມີຫຼາຍຮູບແບບເນາະທຸກຄົນເນາະ, ກະສາມາດທີ່ຈະໄປຮຽນຮູ້ໄດ້ເນາະ ໄປສັງເກດໄດ້ເນາະ. ມື້ນີ້ຈະມາແນະນຳປະມານສອງສາມເນາະ ຮູບແບບໃຫ້ທຸກຄົນເນາະ, ຖ້າເມື່ອໃດເຈີເນາະ ທີ່ວ່າມັນເກີດເນາະ ກໍສາມາດທີ່ຈະເທຣດຕາມໄດ້ເລີຍເນາະ. ຮູບແບບທີໜຶ່ງເນາະ ທີ່ອອດເອງເນາະ ໃຊ້ເປັນປະຈຳເລີຍ ກໍຮູບແບບທີ່ວ່າປິດຕໍ່ເນື່ອງເນາະ. ປິດຕໍ່ເນື່ອງນີ້ແນວໃດເນາະ? ສົມມຸດວ່າເນາະ ສົມມຸດວ່າເນາະ ເຮົາໂຟກັສທີ່ແຖວໜຶ່ງ ແລະ ແຖວສາມເດີ້. ສົມມຸດວ່າເນາະ ຖ້າເປັນຮູບແບບປິດຕໍ່ເນື່ອງເນາະ ໄມ້ທີໜຶ່ງຂອງແຖວທີໜຶ່ງນີ້ກໍຈະປິດແດງເນາະ, ໄມ້ຕໍ່ໄປກໍຈະປິດແດງເນາະ ປິດແດງເນາະ. ເມື່ອເຮົາສັງເກດເຫັນແລ້ວວ່າມັນປິດໄປໄດ້ເນາະ ໜຶ່ງໄມ້ ສອງໄມ້ ສາມໄມ້ເນາະ, ເຮົາກໍຈະຄວນທີ່ຈະອອກອໍເດີຕາມມັນໄປກ່ອນເນາະ, ຕາມໄປກ່ອນເນາະ ຕາມໄປກ່ອນເນາະ ຈົນກວ່າມັນຊິມີການປ່ຽນແປງເນາະ. ຖ້າມັນມີການປ່ຽນແປງປຸບ ເຮົາກໍສາມາດທີ່ຈະຢຸດໄດ້ ຫຼືວ່າຕາມແດງອີກເທື່ອໜຶ່ງເນາະ, ຕາມແດງໄປເລີຍກໍໄດ້ເນາະ. ອັນນີ້ເຂົາເອີ້ນວ່າຮູບແບບການປິດຕໍ່ເນື່ອງນີ້ກໍຈະມີທັງບາຍເນາະ, ບາຍກໍຄືວ່າຂຽວເນາະ, ເຊລກໍຄືວ່າແດງເນາະ. ມາເບິ່ງເນາະ ຮູບແບບຕໍ່ໄປເນາະ. ສຳລັບຮູບແບບຕໍ່ໄປເປັນຮູບແບບສະຫຼັບເນາະ. ສະຫຼັບນີ້ກໍເຊັ່ນກັນເນາະ, ໂຟກັສທີ່ແຖວໜຶ່ງ ແລະກໍແຖວສາມເນາະ. ສະຫຼັບນີ້ເຊັ່ນວ່າເນາະ ໄມ້ແລກເນາະ ໄມ້ແລກປິດຊື້ເນາະ ຊື້, ໄມ້ສອງແດງເນາະ, ເຂົາເອີ້ນວ່າໃນຮູບແບບສະຫຼັບແມ່ນບໍ່? ຖ້າກໍສັງເກດເບິ່ງເນາະ ສະຫຼັບເນາະ ຂຽວແດງເນາະ. ຖ້າໄມ້ນີ້ເດ້ ເປັນແດງເນາະ, ໄມ້ຕໍ່ໄປເປັນຂຽວເນາະ. ຖືວ່າເຮົາກໍສັງເກດເຫັນແລ້ວເດ້ວ່າມັນຢູ່ໃນຮູບແບບສະຫຼັບເນາະ. ຖ້າກໍລະນີໄມ້ນີ້ປິດແດງອີກເນາະ ໄມ້ຕໍ່ໄປກໍ ຂຽວເນາະ ຫຼືວ່າບາຍເນາະ. ຖ້າໄມ້ນີ້ປິດຂຽວເນາະ ໄມ້ຕໍ່ໄປກໍມີໂອກາດທີ່ຈະປິດເຊວໄດ້ເຊັ່ນກັນເນາະ. ເຂົາເອີ້ນວ່າຮູບແບບສະຫຼັບເນາະ. ຮູບແບບເນາະ ສະຫຼັບເນາະ ມັນຈະສະຫຼັບແຖວໜຶ່ງ ແຖວສາມເນາະ. ນອກນັ້ນກໍຍັງຈະສະຫຼັບເປັນແຖວເລີຍເນາະ. ສົມມຸດວ່າປິດເຊວເນາະ ໄມ້ຕໍ່ໄປເນາະ ປິດບາຍເນາະ ໄມ້ຕໍ່ໄປປິດເຊວເນາະ ໄມ້ຕໍ່ໄປປິດບາຍເນາະ ຕໍ່ໄປປິດເຊວເນາະ. ອັນນີ້ເຂົາເຈົ້າກໍເອີ້ນວ່າສະຫຼັບໄດ້ເຊັ່ນກັນເດ້ເນາະ ສະຫຼັບໄດ້ເຊັ່ນກັນເນາະ. ມາອີກຮູບແບບໜຶ່ງເນາະ ຄືຮູບແບບຄູ່ເນາະ. ຮູບແບບຄູ່ນີ້ເຮົາຈະສັງເກດແນວໃດເນາະ? ເຮົາສັງເກດເນາະ ເບິ່ງວ່າເນາະ ສົມມຸດວ່າໄມ້ແລກນີ້ປິດເຊວເນາະ ແລ້ວປິດແດງ ໄມ້ຕໍ່ໄປປິດເຊວຄືກັນເນາະ ເຂົາເຈົ້າເອີ້ນວ່າຄູ່ແດງເນາະ. ຖ້າໄມ້ຕໍ່ໄປເດ້ ປິດບາຍເນາະ ໄມ້ຕໍ່ໄປກໍປິດບາຍເນາະ ເຂົາເອີ້ນວ່າຄູ່ຂຽວເນາະ. ກໍມີໂອກາດທີ່ຈະປິດຄູ່ໄປເລື້ອຍໆເນາະ. ສົມມຸດວ່ານີ້ແດງ ຕໍ່ໄປກໍສາມາດແດງໄດ້ເນາະ ແດງກໍຕໍ່ໄປກໍແດງໄດ້ຄືກັນເນາະ ຕໍ່ໄປບາຍ ກໍມີໂອກາດທີ່ຈະໄປບາຍໄດ້ເນາະ. ອັນນີ້ເຂົາເຈົ້າເອີ້ນວ່າຄູ່ເນາະ ຮູບແບບຄູ່ເນາະ ຄູ່ຂຽວຄູ່ແດງເນາະ. ຂຶ້ນກັບຕະຫຼາດເນາະວ່າມັນຈະເກີດບໍ່ເນາະ ເຮົາກໍເທຣດຕາມນັ້ນເລີຍ. ສຳລັບມື້ນີ້ກໍຈະມາແນະນຳເນາະ ຈັກສອງສາມຮູບແບບເນາະ. ຮູບແບບຂອງເມັດສີກໍຫຼາຍເນາະທຸກຄົນເນາະ. ຖ້າຜູ້ໃດສົນໃຈຢາກເອົາໄປນຳໃຊ້ກໍທັກມາໄດ້ເນາະ ຈະເອົາໃຫ້ໄປລອງນຳໃຊ້ເບິ່ງເນາະ. ຄລິບນີ້ຈະບໍ່ໄດ້ຊັກຊວນໃຜມາເທຣດ ຫຼືວ່າມາລົງທຶນເນາະທຸກຄົນເນາະ. ຖ້າໃຜຢາກເຂົ້າມາເທຣດ ຢາກເຂົ້າມາລົງທຶນ ກໍຕ້ອງສຶກສາຂໍ້ມູນໃຫ້ລະອຽດເນາະ ເພາະວ່າການເທຣດນີ້ມັນມີຄວາມສ່ຽງສູງເນາະ. ຖ້າຜູ້ໃດຊິເຂົ້າມາແບບຢາກໄດ້ແຕ່ເງິນຢ່າງດຽວນີ້ເນາະ ໄປບໍ່ລອດເນາະທຸກຄົນເນາະ. ໃຫ້ສຶກສາດີໆກ່ອນເຂົ້າມາເທຣດເນາະ.